ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງລາສະຕາຍ ແລະ ມື້ນີ້ນ້ອງກະຊິມາຕອບຄອມເມັນຂອງພີ່ຄົນໜຶ່ງທີ່ເພິ່ນຖາມມາວ່າ ນ້ອງເປັນຄົນຊົນເຜົ່າໃດ, ເພາະວ່າເພິ່ນຊິໄດ້ຮູ້ວ່າເຮົາ ບາງເທື່ອເຮົາເວົ້າພາສາດຽວກັນເນາະ ແບບທັງບາງເທື່ອເຮົາເຂົ້າໃຈກັນຊີ້ນະ. ມື້ນີ້ນ້ອງກະຊິມາຕອບວ່າ ນ້ອງເປັນຄົນຊົນເຜົ່າຢະລຸ ຫຼືວ່າລະເວນ. ເຊິ່ງພາສາລະເວນນັ້ນເປັນພາສາໃນເມືອງປາກຊ່ອງ ເຂົາຊິເວົ້າກັນຫຼາຍ. ໃນເມືອງປາກຊ່ອງກະຊິມີແຕ່ຊົນເຜົ່າລະເວນ ຫຼືວ່າຢະລຸ. ສ່ວນລະເວນຫັ້ນເປັນຊື່ເກົ່າ, ອັນນີ້ເຂົາມາປ່ຽນເປັນຢະລຸເປັນຊື່ໃໝ່. ຢະລຸກໍຄືແບບວ່າເຮົາໃຊ້ເອີ້ນກັນໃນຊົນເຜົ່າ, ເຂົາກໍເລີຍເອົາປ່ຽນໃໝ່ຈາກລະເວນເປັນຢະລຸນັ້ນເອງ. ເຊິ່ງລະເວນກະ ເຂົາໄດ້ຊື່ລະເວນກໍຍ້ອນວ່າເຮົາຢູ່ພູພຽງບໍລະເວນເນາະ, ພູໄຟທີ່ແບບວ່າມອດແລ້ວ, ເຂົາກໍເລີຍເອີ້ນລະເວນ. ເທົ່າທີ່ນ້ອງຮູ້ມາກໍຊິປະມານນີ້. ສ່ວນຢະລຸ ຢະລຸເປັນຄຳເກົ່າແກ່ແຕ່ສະໄໝປູ່ຍ່າຕາຍາຍເຮົາໃຊ້ເອີ້ນກັນ, ແຕ່ວ່າຄົນລາວເຂົາກໍຊິເອີ້ນວ່າລະເວນ, ແຕ່ວ່າໃນພາສາຢະລຸເຮົາ ເຂົາກໍຊິເອີ້ນວ່າ ເອີ້ນເຈົ້າຂອງນະວ່າເປັນຢະລຸ. ບາດນີ້ຄົນລາວເຂົາກໍເລີຍປ່ຽນເປັນຈາກລະເວນທີ່ເຂົາເອີ້ນເຮົາ ແລ້ວປ່ຽນເປັນຢະລຸ. ອັນນີ້ທຸກຄົນເຂົ້າໃຈບໍ່? ຫວັງວ່າທຸກຄົນຊິບໍ່ງົງເນາະ. ສ່ວນພາສາກະຊິເວົ້າປະມານ ດຽວນ້ອງຊິເວົ້າປະມານວ່າແນະນຳຕົນເອງເນາະ. ໂອເຄ. ສະບາຍດີ, ອ້າຍຊື່ ວັນນະພອນ ສຸວັນນະສີ, ອາຍຸ 27 ບໍລະກະມໍ. ຕອນນີ້ອ້າຍຮຽນຢູ່ທີ່ມະຫາວິທະຍາໄລມະຫາຈຸລາລົງກອນລາຊະວິທະຍາໄລແຫ່ງປະເທດໄທ. ອ້າຍຮຽນໃຫ້ໄດ້ໄປປວດກະມໍແບບມາຈົບແລ້ວ. ອັນນີ້ກໍຄືປີສຸດທ້າຍຂອງອ້າຍ. ສ່ວນອ້າຍກໍຊິເປັນປະມານວ່າອ້າຍເປັນຂ້ອຍ ອີ່ຫຍັງປະມານນີ້ເນາະ. ສ່ວນຄຳທີ່ຂ້ອຍເວົ້າໃນເມື່ອຕະກີ້ກໍຊິປະມານວ່າ ສະບາຍດີ, ຂ້ອຍຊື່ນາງ ວັນນະພອນ ສຸວັນນະສີ, ອາຍຸ 22 ປີ, ຕອນນີ້ກໍສຶກສາຮ່ຳຮຽນຢູ່ທີ່ ມຈລ ວັງນ້ອຍ. ອັນນີ້ກໍຊິເວົ້າຫຍໍ້ໆປະມານນີ້ເນາະ. ເຊິ່ງຂ້ອຍກໍອາໄສຢູ່ປະເທດໄທປະມານ 4 ປີ, ເພາະວ່າຮຽນຢູ່ນີ້ມາ 4 ປີແລ້ວ. ມັນກໍຊິປະມານນີ້ເນາະທຸກຄົນ. ເຊິ່ງມັນກໍຊິມີແບບວ່າຢະລຸປົນລາວແດ່ຈັກໜ່ອຍ, ເພາະວ່າຄຳວ່າສະບາຍດີ ຄຳວ່າສະບາຍດີຂອງພາສາຢະລຸກໍຊິປະມານວ່າ ຕັ້ງແຕ່ສະເກີດ ສະບາຍດີເລີ ອີ່ຫຍັງປະມານນີ້. ສະບາຍດີເລີ ສຸຄັນ ສະບາຍດີເລີ ເຮົາຍັງເອົາແບບຄຳລາວມາປົນກັບພາສາເຮົາ ເລີ ກໍຄືແບບວ່າສະບາຍດີບໍ່ ອີ່ຫຍັງປະມານນີ້. ສ່ວນກິນເຂົ້າ ຄຳວ່າກິນເຂົ້າ ພາສາເຮົາກໍຊິບອກວ່າຈາເອີບ ຈ່ອງ ອີ່ຫຍັງປະມານນີ້. ເຮົາໃຊ້ແບບສອງຢ່າງ ກໍຄືຈາເອີບກັບຈ່ອງ ກໍຄືຄວາມໝາຍຄຳວ່າກິນເຂົ້າ ອີ່ຫຍັງປະມານນີ້. ສ່ວນດື່ມນ້ຳ ດື່ມນ້ຳກໍຊິປະມານວ່າອົກດາກ ອົກດາກ ອົກດາກ. ສຳນຽງຂອງເຮົາກໍຊິແບບວ່າຄຶກໆຄັກໆແດ່. ສຽງຂອງເຮົາກໍຊິປະມານວ່າເວົ້າຫັນລີ້ນແຮງນະ ແບບລໍເຮືອ ສິ່ງອີ່ຫຍັງປະມານນີ້. ສ່ວນບ້ານເຮົາຊິມັກເວົ້າພາສາລາວແບບວ່າປີ້ນໄປປີ້ນມາ ຢ່າງເຊັ່ນເລືອດອອກ ເຮົາກໍຊິວ່າອອກເລືອດ. ເຮົາຊິມັກເວົ້າປີ້ນຄຳເນາະ ສ່ວນຫຼາຍໃນເມືອງປາກຊ່ອງເຮົາ. ອັນນີ້ໃນບ້ານຂອງນ້ອງເນາະ ຍົກຕົວຢ່າງໃນບ້ານນ້ອງ ບ້ານເຊປຽນ ເມືອງປາກຊ່ອງ ແຂວງຈຳປາສັກນັ້ນເອງ. ເມື່ອກ່ອນກະຕອນມາໄທແລກໆ ກະຮູ້ສຶກແບບວ່າອາຍໆພາສາເຈົ້າຂອງແດ່. ຕອນນັ້ນມັນແບບຮູ້ສຶກວ່າພາສາຂອງຕົວເອງມັນແບບ ມັນຕ່າງ ແລ້ວກະຮູ້ສຶກວ່າອາຍໃນສຳນຽງຂອງເຈົ້າຂອງໃນເມື່ອກ່ອນເດ້. ແຕ່ວ່າຕອນນີ້ບໍ່ ເພາະວ່າຮູ້ສຶກວ່າການທີ່ເຮົາໄດ້ຮູ້ຫຼາຍພາສາກວ່າຄົນອື່ນ ມັນເປັນອີ່ຫຍັງທີ່ແບບດີເລີຍ ແບບວ່າເຮົາເວົ້າພາສາຂອງເຮົາ ຈົ່ມຂອງເຮົາ ເຂົາກໍບໍ່ຮູ້ວ່າເຮົາເວົ້າອີ່ຫຍັງ. ມັນກໍແບບແປກຫູເຂົາວ່າເຮົາເວົ້າອີ່ຫຍັງ ແຕ່ວ່າເຮົາບໍ່ໄດ້ດ່າເຂົາ ແຕ່ແບບເຊີງແບບວ່າເຮົາອຸທານ ເຮົາເວົ້າຄົນດຽວ ເຮົາຈົ່ມຄົນດຽວ ເຂົາຈັ່ງແບບບໍ່ຮູ້ວ່າເຮົາຈົ່ມອີ່ຫຍັງ ອີ່ຫຍັງປະມານນີ້ເນາະ. ສ່ວນຕອນນີ້ມາລາວ ເອີຍ ມາລາວວ່າຊັ້ນ ມາໄທກໍຄືແບບວ່າເວົ້າແຕ່ພາສາລາວ ພາສາອີສານນັ້ນເອງ ບໍ່ຄ່ອຍໄດ້ເວົ້າພາສາໄທເນາະ ເພາະວ່າພາສາໄທມັນ ເພາະວ່າສ່ວນຫຼາຍພໍ້ແຕ່ຄົນອີສານເຮົາ ກໍຊິໄດ້ເວົ້າແຕ່ພາສາລາວນັ້ນເອງ. ສ່ວນພາສາໄທກໍຊິໄດ້ເວົ້າເວລາອອກໄປຊື້ຂອງຕ່າງໆ ເວລາແບບຄຸຍກັບພີ່ຂົນສົ່ງ ກໍຄືແບບພີ່ຂົນສົ່ງນັ້ນແຫຼະ ສ່ວນມາກຊິໂທແຕ່ອັນນັ້ນແຫຼະ ເພາະວ່າສັ່ງຂອງໃນບາງເທື່ອ ສ່ວນຫຼາຍກໍແບບ ສັ່ງຂອງເອົາ ຮູ້ສຶກວ່າມັນມີຄວາມສະດວກສະບາຍຕອນຢູ່ໄທເນາະ ເພາະວ່າມັນມີການຂົນສົ່ງທີ່ແບບສະດວກສະບາຍ ເສັ້ນທາງກະລາບລື່ນ. ສ່ວນຮູ້ສຶກຢູ່ບ້ານເຮົາມັນກະເລີ່ມມີການພັດທະນາແດ່ ເລີ່ມມີການຂົນສົ່ງໃນບ້ານແລ້ວ ຂົນສົ່ງແບບວ່າສັ່ງຂອງຈາກໂນ້ນມາຮອດປະມານ 3-4 ວັນ ຢູ່ບ້ານກະເລີ່ມມີແລ້ວເນາະ. ຮູ້ສຶກວ່າກັບບ້ານປີນີ້ມັນມີການປ່ຽນແປງຫຼາຍຢ່າງ ແຕ່ສິ່ງທີ່ບໍ່ທັນປ່ຽນກະຊິມີຢູ່ຢ່າງໜຶ່ງ ນັ້ນກະຄືເສັ້ນທາງ. ອັນນີ້ຄືຍອມຮັບວ່າເສັ້ນທາງບ້ານເຮົາກະຄືແບບວ່າອິລຸຄຸຂະ ບໍ່ຮູ້ວ່າເປັນຍ້ອນຫຍັງ ແຕ່ວ່າກະຢາກໃຫ້ມີການ ຄວາມຮູ້ສຶກກະຄືຢາກໃຫ້ມີການປ່ຽນແປງບ່ອນຖະໜົນຫົນທາງໃຫ້ມັນດີຂຶ້ນ ເພື່ອແບບວ່າຕ່າງປະເທດເຂົາຊິໄດ້ເຂົ້າມາທ່ຽວແບບສະດວກສະບາຍ ອີ່ຫຍັງ ການເດີນທາງຂອງປະຊາຊົນກະຊິມີຄວາມສະດວກສະບາຍ. ອັນນີ້ກະຊິຂໍເວົ້າອີ່ຫຍັງປະມານນີ້ເນາະທຸກຄົນ ເພາະວ່າເຮົາເວົ້າຫຍັງຫຼາຍບໍ່ໄດ້. ອັນນີ້ແຄ່ຄວາມຄິດເຫັນຂອງເຮົາ ເວລາທີ່ແບບເຮົາໄດ້ມາຮຽນໃນປະເທດທີ່ແບບຄ່ອນຂ້າງທີ່ພັດທະນາ ເຮົາກະຊິມີການແບບວ່າຄິດວ່າ ບ້ານເຮົາຄືບໍ່ເປັນແບບນີ້ ເພາະວ່າເຮົາຢາກໃຫ້ບ້ານເຮົາດີ ແລ້ວກະມີຄວາມຈະເລີນແດ່ນະ ບໍ່ຢູ່ໃນຈຸດເກົ່າ ແລ້ວກະເຮົາກະເອົາຄວາມພັດທະນາມາປັບປຸງໃຫ້ມັນດີຂຶ້ນ. ອັນນີ້ກະຄິດແບບຢາກໃຫ້ມັນເປັນ ແຕ່ແຄ່ຄວາມຢາກເນາະ ເພາະວ່າຄວາມຈິງມັນກະປ່ຽນແປງໄດ້ຍາກ. ອັນນີ້ກະຄືຍອມຮັບ ເພາະວ່າຄຳເວົ້າຄຳຄິດມັນກະຄິດໄດ້ໄວ ໄວ ໄວແຮງ ແຕ່ວ່າເວລາເຮົາຊິລົງມືປະຕິບັດຈິງ ມັນກະຄືແບບວ່າຍາກ. ສ່ວນຫຼາຍຄົນເຮົາກະຊິມັກແຕ່ເວົ້າໃນສິ່ງທີ່ແບບມັນເປັນໄປບໍ່ໄດ້ ແຕ່ວ່າບາງເທື່ອມັນກະເປັນໄປໄດ້ ແຕ່ວ່າມັນກະຕ້ອງມີຄວາມພະຍາຍາມບຸກບືນເຮັດໃນສິ່ງນັ້ນ. ຢ່າງເຊັ່ນ ນ້ອງເຮັດຢູທູບ ເມື່ອກ່ອນກະຄິດແບບວ່າ 2 ປີຫຼັງກະຄືຄິດແບບວ່າຢາກເຮັດຢູທູບ ມັນຄືຊິຍາກ ມັນຄືຊິງ່າຍ ແຕ່ພໍໄດ້ເຮັດມາ 2 ປີ ມາປີນີ້ ກະຄືແບບນ້ອງເຮັດຢູທູບໄດ້ປີໜຶ່ງເນາະ ກະຄືຮູ້ສຶກວ່າມີຄວາມຍາກ. ເຮົາຕ້ອງຄິດຄອນເທັນວ່າເຮົາຊິເຮັດອີ່ຫຍັງ ກ່ຽວກັບອີ່ຫຍັງ ແລ້ວຕອນຖ່າຍຄລິບເຮົາຊິເວົ້າອີ່ຫຍັງ ແລ້ວຕອນທີ່ເຮົາໄປຕັດຄລິບ ເຮົາຊິເອົາຄວາມຄິດປະມານໃດໃຫ້ມັນໜ້າສົນໃຈ. ແຕ່ຮູ້ສຶກວ່າຕົວເອງອະ ກະຜ່ານການເຮັດຢູທູບມາປີໜຶ່ງ ກະບໍ່ທັນຮູ້ສຶກວ່າຕົວເອງດີຂຶ້ນ ແຕ່ກະຮູ້ສຶກດີແດ່ ເພາະວ່າໄດ້ລົງມືທຳ ແລະກະໄດ້ລົງໄວ້ໃນຢູທູບວ່າ ອັນນີ້ເປັນຂໍ້ບົກຜ່ອງຂອງເຮົາ ແລະເຮົາກະຊິເອົາໄປພັດທະນາເຕີມເຕີມໃນພາຍພາກໜ້າ ອີ່ຫຍັງປະມານນີ້. ແລະສຳລັບຄລິບນີ້ຂອງນ້ອງກໍເວົ້າຫຼາຍແດ່ຈັກໜ້ອຍເນາະ ຂໍໂຕລາໄປກ່ອນເດີ. ສຳລັບໃຜທີ່ຢາກຮູ້ອີ່ຫຍັງກ່ຽວກັບນ້ອງ ກໍສາມາດຄອມເມັນລົງໃຕ້ຄລິບ ແລະກະຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວລາຄົນນີ້ແດ່ເດີ. ສະບາຍດີ ບາຍບາຍ.